ສະບາຍດີທຸກຄົນ, ມື້ນີ້ມາພົບມາພໍ້ກັນເຊັ່ນເກົ່າເຊັ່ນເຄີຍ. ມື້ນີ້ມາເບິ່ງອັບເດດສວນໝາກສີດາ ສວນໄມ້ຜົນເນາະ, ບໍ່ຫຼວງບໍ່ຫຼາຍ ແຕ່ອັບເດດໃຫ້ເບິ່ງເນາະ. ຫຼັງຈາກຕັດຫຍ້າໄປແລ້ວເນາະ, ຕັດຫຍ້າໄປແລ້ວ ເຮົາກໍມາເບິ່ງເນາະວ່າມັນຊິສວຍງາມສ່ຳໃດ, ວ່າມັນຊິໝາກແລ້ວບໍ່, ໝາກຫຼາຍບໍ່, ອັບເດດໃຫ້ເບິ່ງເນາະທຸກຄົນ. ໂອ້ ແສງກະອັນນ່າ ບໍ່ຢາກໄດ້ປານໃດ ຍາມເຊົ້າທຸກຄົນເນາະ. ນີ້ເດ້ ອັບເດດໃຫ້ເບິ່ງຕົ້ນໝາກສີດາເນາະ, ເຫັນບໍ່ທຸກຄົນ? ເຫັນບໍ່ທຸກຄົນ? ຊຸມພວກຫໍ່ກະຫໍ່ໄປນຳ, ໝາກກະເລີ່ມໃຫຍ່ນຳແດ່ແລ້ວເນາະ. ໂຕນີ້ໄວ້ໝາກຫຼາຍໂພດ, ງາຈົນກອງເລີຍທຸກຄົນ. ໂອ້ ໝາກໃຫຍ່ໆເລີຍທຸກຄົນ, ໝາກກອງເລີຍ, ງາກອງເລີຍນີ້. ແຕ່ວ່າໝາກບໍ່ສວຍງາມປານໃດ ເພາະເຮົາໃສ່ຖົງຢາງທຳມະດາ, ຖົງຢາງຂຸ້ນທຳມະດາມາຫໍ່ ຂະໜາດ 6 ຄູນ 14 ນີ້ແຫຼະທຸກຄົນເນາະ, ຫຼືວ່າຄູນ 11 ກໍໄດ້ເນາະ. ຖ້າຫາບໍ່ໄດ້ກໍເອົາ 6 ຄູນ 11 ເຫັນບໍ່? ງາມເລີຍເດ້ທຸກຄົນ, ເພາະວ່າມາຊຸດກ່ອນໃຫ້ປຸຍເນາະ, ເລັ່ງປຸຍ. ນີ້ເລີ່ມດອກອອກແລ້ວ, ແຕກດອກ. ຕົ້ນນີ້ດອກຫຼາຍຢູ່ເນາະ, ເຫັນບໍ່? ດອກກຳລັງອອກ. ນີ້ ພໍຫໍ່ເດ້ທຸກຄົນເນາະ, ແຕ່ວ່າຍັງບໍ່ທັນມີເວລາມາຫໍ່. ຕັດຫຍ້າຫາກະແລ້ວວານນີ້. ສວນໂຕນີ້ ສວນແຖວນີ້ປູກກ່ອນເນາະ, ເຫັນບໍ່? ຕົ້ນໃຫຍ່ ປູກກ່ອນປະມານໄດ້ໝ່ອງ 4 ປີ 4 ປີປາຍເດ້ທຸກຄົນ. ເພາະວ່າເຮົາປະອັນນ່າໃຫ້ມັນສູງ, ທຳມະດາກໍຕັດແຕ່ງຕະຫຼອດເນາະ ເພື່ອບໍ່ໃຫ້ມັນສູງ, ເພື່ອມັນດູແລຈັດການງ່າຍໃນການຫໍ່ ໃນການອັນນ່າຕອນເນາະ. ເຫັນບໍ່ທຸກຄົນ? ເປັນໝາກເປັນຫຍັງແຫຼະ. ຕອນໄປນຳ ໄດ້ 2 ເດືອນປາຍແລ້ວໂຕນີ້ ຫາກະເຫັນ ເພາະວ່າມົດມາເຈາະ ມົດເຂົ້າເບົ້າ ເບົ້າຕຸ່ມຕອນນີ້ ມັນໄປກິນອັນນ່າ ເນື້ອເຍື່ອທີ່ມັນປົ່ງອອກມາໃໝ່ ແລ້ວມັນເຮັດໃຫ້ຮາກບໍ່ຢາກອອກເດ້ທຸກຄົນ. ຄັນມີມົດເຂົ້າແລ້ວໂລດ ຢາກອອກຍາກ. ຕ້ອງ ຜູ້ໃດມີຢາ ຫຼືວ່າມີແນວກຳຈັດມົດ ກຳຈັດໄປນຳທຸກຄົນ. ອັນນີ້ຂ້ອຍປູກບໍ່ໄດ້ກຳຈັດເລີຍ, ປູກແບບທຳມະຊາດເນາະ. ຫາກະມາໃສ່ອັນນີ້ແຫຼະ ກຳຈັດອັນນ່າ ແມງວັນທອງ ກໍໄດ້ຜົນຢູ່ເນາະ. ສີດໄປແຕ່ເດືອນແລ້ວນີ້ ເພິ່ນກໍມາຕອມ. ພວກຫໍ່ກໍຫໍ່ໄປນຳນີ້ ຫໍ່ແຕ່ຊຸດກ່ອນ ໝາກເລີ່ມໃຫຍ່ແລ້ວ. ໂອ້ ບໍ່ທັນໄດ້ກິນເດ້ເນາະ. ເຮັດກໍບໍ່ເຖິງວ່າເປັນເຊີງເສດຖະກິດ, ເຮັດພໍໄດ້ກິນເນາະ, ພໍໃຫ້ລູກສາວໄດ້ກິນ. ໂຕນີ້ຕອນຮາກບໍ່ທັນອອກ, ຕອນຫວ່າງມາຊຸດກ່ອນ ໄດ້ໝ່ອງຊິເຂົ້າເດືອນແລ້ວເດ້ນີ້. ທຳມະດາໝ່ອງ 21 ວັນ 22 ວັນ ຫຼືວ່າ 3 ອາທິດ ເລີ່ມເຫັນຮາກ, ແຕ່ວ່າຊຸດນີ້ຍັງບໍ່ອອກຢູ່ເນາະ, ຢາກອອກຍາກຈັກໜ່ອຍ. ເຫັນບໍ່ທຸກຄົນ? ນີ້ກໍຕອນໄປ ຊິເຂົ້າເດືອນແລ້ວເດ້ ຍັງບໍ່ທັນເຫັນຮາກເລີຍເນາະ, ຮາກບໍ່ອອກ. ບໍ່ເປັນຫຍັງ ລໍຕໍ່ໄປ. ໂອ້ ຕົ້ນໝາກໃຫຍ່ເລີຍຢູ່ເທິງ ບໍ່ໄດ້ຫໍ່ເລີຍ. ເບົ້ານີ້ກໍຍັງບໍ່ທັນອອກຄືກັນ, ຍັງບໍ່ທັນເຫັນ. ຕົ້ນນີ້ຫໍ່ຫຼາຍຢູ່ເດ້ທຸກຄົນ. ໂອ້ ທຸກຄົນ ລົມແຮງອີ່ຫຼີ. ລົມແຮງອີ່ຫຼີທຸກຄົນ ເຮັດໃຫ້ງາມສີດາຫັກ ໝາກໃຫຍ່ເຕີບເລີຍ ເສຍດາຍເດ້ ແຕ່ວ່າຍັງບໍ່ທັນພໍກິນ. ໝາກຫັກ ງ່າຫັກເນາະ. ໂອ້ ຕົວຢູ່ເທິງ ໝາກບັກໃຫຍ່ ຢູ່ເທິງໝາກບັກໃຫຍ່ ບໍ່ ໝາກບັກໃຫຍ່ ແຕ່ບໍ່ໄດ້ຫໍ່ ມາຊຸດກ່ອນຫາບໍ່ເຫັນ. ເອົາຄັນໄດຂຶ້ນຫໍ່ເດ້ທຸກຄົນ ມັນສູງ ຈັດການຍາກ. ຄັນມີເວລາບໍ່ຕ້ອງປ່ອຍໃຫ້ສູງແບບນີ້ເດ້ທຸກຄົນ ເຫັນບໍ່? ສູງແລ້ວເຮົາດູແລຍາກ ຫໍ່ກໍຍາກ. ຕ້ອງປ່ອຍໃຫ້ໄດ້ສ່ຳຕົ້ນນີ້ທຸກຄົນ ເຮົາດູແລເລີຍ ຄຸມໄວ້ເລີຍ ຕອນໄວ້ເລີຍນີ້. ໂອ້ ດອກຫຼາຍເລີຍທຸກຄົນ ເລີ່ມອອກດອກຫຼາຍແລ້ວ ເພາະໃຫ້ປຸ໋ຍ ຊ່ວງມາຫັ້ນໃຫ້ປຸ໋ຍໝາກ ສູດກໍສູດອັນນັ້ນນີ້ແຫຼະ ໃສ່ສູດສະເໝີນີ້ແຫຼະທຸກຄົນ 15-15 ເນາະ ບໍ່ໄດ້ໃສ່ອັນນ່າ ສູດ 60 ທາງທ້າຍ ແຕ່ວ່າໄດ້ໃສ່ ຫາຊື້ບໍ່ໄດ້ ເຂົາເຈົ້າບໍ່ຂາຍຍ່ອຍ ສູດອັນນ່າ 00-60. ນີ້ດອກອອກແລ້ວ ແຕກດອກແລ້ວ. ຄັນມີສູດ 00-60 60 ທາງທ້າຍນີ້ມາເລັ່ງໝາກໄວ ຕິດໝາກຫຼາຍ ແລ້ວກໍໝາກຫວານອີກເນາະ. ຕົວນີ້ງ່າເກົ່າ ປ່ອຍໄປປະມານ 2 ເດືອນກວ່າແລ້ວ ຫັກຫຼາຍແລ້ວຕົວນີ້ ຈະໄດ້ຕັດລົງໄປຊ້ຳໄວ້ເນາະ. ບໍ່ມີເວລາຊ້ຳກະປູກເລີຍ ໃສ່ຜ້າສະແລນຄຸມເອົາເນາະ. ບາດນີ້ຊິພາໄປເບິ່ງພັນຫົງປໍຊື່ ຕົວນີ້ພັນກິມຈູທຸກຄົນ. ກິມຈູນີ້ພໍໄດ້ກິນ ໄດ້ຜົນດີຢູ່ເນາະ. ຕົວນີ້ກໍກິມຈູ ໝາກບໍ່ຫຼາຍ ສ່ວນນີ້ຊິໄດ້ເພີ່ມຝຸ່ນໃຫ້ອີກ. ພັນຫົງປໍຊື່ ບ້າໃບ ທຸກຄົນເອີຍ ບ້າໃບ ຊິໄດ້ເອົາໃບອອກລະ ດອກຢູ່ ແຕ່ວ່າດອກບໍ່ຢາກຈັບ ນີ້ ມີດອກຢູ່ ເພິ່ນວ່າດອກແລ້ວກໍເດັດ ເດັດຍອດອອກ ແລ້ວກໍເອົາໃບແກ່ອອກ. ເບິ່ງນຳອັນນ່າ ຄລິບທີ່ເພິ່ນຖ່າຍໃຫ້ເບິ່ງ ຮຽນຮູ້ນຳຄລິບເພິ່ນເນາະ. ໃບແກ່ນີ້ອອກທຸກຄົນ ເພື່ອໃຫ້ມາລ້ຽງອັນນ່າ ດອກ ນີ້ ເອົາອອກໂລດທຸກຄົນ ເພິ່ນວ່າ ຄັນຊັ້ນກໍບໍ່ໝາກ ບ້າໃບໃນນີ້ແຫຼະ. ໃບແກ່ໆນີ້ ເອົາອອກໂລດນີ້ ເພິ່ນວ່າມັນຊິໝາກເນາະ. ມີເວລາຊິໄດ້ມາປິດອອກແນວນີ້ແຫຼະ ລອງທົດລອງເບິ່ງ ຄັນເຮົາບໍ່ລອງເຮົາບໍ່ຮູ້ເດ້ທຸກຄົນ. ເບິ່ງ ກັນໄກຫຍອງ ເອົາກັນໄກມາເດ້ທຸກຄົນ. ຕັດຖິ້ມໂລດເດີ ແຕ່ງອອກທຸກຄົນເດີ. ໃບແກ່ໆການີ້ເອົາອອກໂລດ ຊັ້ນກະບ້າໃບຢູ່ນີ້ແຫຼະ ບໍ່ໝາກບໍ່ເອີຍສັງ. ໃບນີ້ຫຼາຍເກີນ ໃຫ້ມັນໂລ່ງໆ ບໍ່ໃຫ້ມີໃບແກ່ຫຼາຍ ແລ້ວກໍຕັດຍອດເນາະ ຕັດຍອດຄືເພິ່ນວ່າ. ນີ້ ຂ້ອຍລອງຕັດຍອດອອກຄືເພິ່ນເວົ້ານີ້. ມີໃບແກ່ແລ້ວຕັດອອກໂລດເນາະ ບໍ່ຕ້ອງຈົ່ງໄວ້ ແນວນີ້ຕັດອອກໂລດ. ຫົງປໍຊື່ ບໍ່ທັນໄດ້ຊີມຮອດໝາກ ປູກພ້ອມກັນ 4-5 ປີ. ໂອ້ ຕົວນັ້ນໝາກໃຫຍ່ຢູ່ ບໍ່ໄດ້ຫໍ່ ຢູ່ສູງ ບໍ່ໄດ້ຈັດການເພິ່ນເດ້ນີ້ ບໍ່ໄດ້ຕອນເພິ່ນ ປ່ອຍໄປເລີຍ ຂຶ້ນໄປຂຶ້ນ. ຫົງປໍຊື່ ຂຶ້ນໄປຂຶ້ນ ສູງໄປສູງ. ຫໍ່ມາກໍຕ້ອງໄດ້ໃສ່ຄັນໄດທຸກຄົນ ຊິເອົາຄັນໄດມາຫໍ່ໝາກເພິ່ນ ມາຈັດການເອົາໃບອອກເບິດ ບໍ່ຕ້ອງເອົາໄວ້ແນ່ ເອົາໄວ້ກໍບໍ່ໝາກເພິ່ນວ່າ ບາໃບໂພໂລພະງານ ໃບນີ້ງາມພິລຶກ ໃບ ເອົາອອກເລີຍເພິ່ນວ່າ. ເອົາອອກເລີຍ ມົດກໍຫຼາຍໂພດທຸກຄົນ ແຕ່ງ ມີເວລາຊິໄດ້ມາແຕ່ງເພິ່ນ ບໍ່ໝາກບໍ່ເອີຍອີສັງ ໝາກບໍ່ດົກ ດອກກໍໜ້ອຍດຽວ ບໍ່ສົມຕົ້ນ ປູກຍາກເດີຂອງປາຊື່ທຸກຄົນ ດູແລຍາກ ແຕ່ວ່າບໍ່ຮູ້ວ່າໃຜມີປະສົບການ ມີປະສົບການຊ່ວຍແຊໃຫ້ເບິ່ງແດ່ວ່າເຮົາດູແລແບບໃດຊິໄດ້ກິນໝາກກິນຜົນມັນ. ນີ້ກໍໃສ່ແນວດັກມະແລງວັນທອງຄືກັນເນາະ ຕັດອອກ ແຕ່ງອອກ ແຕ່ງອອກໄປໃຫ້ໃບແກ່ໆນີ້ເອົາອອກເບິດເພິ່ນວ່າ ຄັນຊັ້ນເພິ່ນກໍບໍ່ໝາກ ບໍ່ຈັບ ມັກໃຫ້ປຸ໋ຍຕະຫຼອດເພິ່ນວ່າ. 15 ວັນ ຄັນເຮົາມີເວລາ 15 ວັນມາໃສ່ 15 ວັນໃສ່ເນາະ ເລັ່ງປຸ໋ຍ ໝໍນີ້ມັກກິນປຸ໋ຍເກີນ ຖືວ່າມັນຕົ້ນໃຫຍ່ຕິນີ້ເນາະ ຕົ້ນໃຫຍ່ ໃບຫຼາຍ ໃບນີ້ຂຽວງາມ ໃບນີ້ຂຽວງາມ ແຕ່ວ່າໝາກບໍ່ສົມ ໝາກບໍ່ມີ ດອກໜ້ອຍດຽວ ບໍ່ສົມໃບເນາະ. ໂອເຄ ຝາກໄວ້ສ່ຳນີ້ ສຳລັບຄລິບນີ້ທຸກຄົນ ເບິ່ງໝາກສີດາເນາະ ໝາກຝຣັ່ງກິມຈູກັບຫົງປໍຊື່ ກິມຈູນີ້ມີຫຼາຍຕົ້ນເຕີບ ກິມຈູນີ້ເນາະ ປະມານຢູ່ແຖວນີ້ມີຢູ່ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າຕົ້ນ ກິມຈູແຖວນີ້ປູກທີແລກເກົ້າຕົ້ນເລີຍ ບໍ່ແມ່ນ 10 ຕົ້ນຊ້ຳ. ຫົງປໍຊື່ມີຕົ້ນດຽວນີ້ແຫຼະ ແຕ່ວ່າຍັງບໍ່ທັນໄດ້ກິນໝາກປານໃດຢູ່ ໄດ້ຊີມດຳໜ່ວຍສອງໜ່ວຍ ເມຍໄດ້ວ່າໄດ້ກິນວ່າແຊບຢູ່ ສຶກສາຫາວິທີເອົາໝາກມັນຢູ່ທຸກຄົນ. ໂອເຄ ຝາກໄວ້ສ່ຳນີ້ຄລິບນີ້ທຸກຄົນ ຜູ້ໃດມັກກໍຂໍກົດໄລ ກົດແຊ ກົດຕິດຕາມແດ່ເດີ ເປັນກຳລັງໃຈໃຫ້ຜູ້ທຳຄລິບຕໍ່ໄປອີກເນາະ ຊອກຄລິບໃໝ່ໆມາໃຫ້ທຸກຄົນເບິ່ງ ອັບເດດໃຫ້ເບິ່ງອີກ. ໂອເຄ ເຈີກັນຄລິບໜ້າທຸກຄົນ.